ສະບາຍດີເນາະ, ມື້ນີ້ເຮົາມາຮຽນຄຳສັບພາສາອັງກິດໄປນຳກັນເນາະພີ່ນ້ອງເນາະ. ໂອເຄ ເຮົາມາເລີ່ມກັນເລີຍ. Love love ເຊິ່ງແປວ່າຮັກ ຫຼືວ່າມັກ. ຕົວຢ່າງວ່າ I love you for a long time ແປວ່າຂ້ອຍຮັກເຈົ້າມາດົນແລ້ວເນາະ. ໂອເຄ ຄຳຕໍ່ໄປ hate hate ແປວ່າຊັງເນາະ. ຕົວຢ່າງວ່າ I hate you I hate you ເນາະ ແປວ່າຂ້ອຍຊັງເຈົ້າເນາະ. ຄຳຕໍ່ໄປ tired tired ແປວ່າເມື່ອຍເນາະ. ຕົວຢ່າງວ່າ I am tired ແປວ່າຂ້ອຍຮູ້ສຶກເມື່ອຍ ຮູ້ສຶກອ່ອນລ້າ. ຄຳຕໍ່ໄປ feel feel ແປວ່າຮູ້ສຶກເນາະ. I feel bored ຂ້ອຍຮູ້ສຶກເບື່ອຊີ້ນະ ຂ້ອຍຮູ້ສຶກເບື່ອ. ໂອເຄ ສຳລັບມື້ນີ້ກະຊິມີສ່ຳນີ້ເນາະ. ເຮົາຮຽນເທື່ອລະໜ້ອຍເພື່ອເຮົາທົບທວນ ແລະກະສາມາດຈົດຈຳໄດ້. ໂອເຄ ຖ້າເພື່ອນໆເຫັນວ່າເປັນປະໂຫຍດ ກະຢ່າລືມກົດໄລ ກົດແຊ ແບ່ງປັນໃຫ້ໝູ່ຄູ່ ຫຼືວ່າລູກຫຼານທີ່ກຳລັງສຶກສາຮຽນຮູ້ພາສາອັງກິດຢູ່ເນາະ, ເພາະວ່າພາສາອັງກິດເປັນພາສາໜຶ່ງທີ່ເປັນພາສາກາງ ແລະ ສຳຄັນ. ໂອເຄ ຂໍຂອບ